ບອກວ່າໃຫ້ສົ່ງກັບລາວໃຫ້ຮອດເລັວໆ. ມີແຕ່ຈີນນະວ່າສົ່ງກັບລາວ ສົ່ງກັບລາວ ບໍ່ໃຫ້ຂ້ອຍຢູ່ ສົ່ງກັບລາວ ກັບລາວນີ້ ເວົ້າແຕ່ຄຳດຽວ ຄຳດຽວ. ຂ້ອຍເປັນຜູ້ໂທນີ້ ຂ້ອຍເປັນພໍ່ຜູ້ຄຸຍກັບ ເຈ້ນັ້ນບໍ່? ເອີ ລູກລ້ຽງເຈ້. ເອີ ລູກລ້ຽງເຈ້ ລາວກໍສັ່ງຜ່ານລູກລ້ຽງອີກ. ລູກລ້ຽງລາວໄດ້ເປັນຜູ້ໄປຢ້ຽມບັກອັນນີ້ຢູ່ໂຮງບານ. ໂອ້ ລາວຄິດວ່າເຮົາມາຄິດແຕ່ເຮົາຜູ້ດຽວ ແຕ່ເຂົາບໍ່ໄດ້ວ່າແຕ່ເຮົາຄິດ. ເຮົາຄິດວ່າເຂົາຊິຕາຍກໍຕາຍນະ ຄົນຕ່າງດ້າວເຂົາບໍ່ມີບັດ. ໂອ້ ຂ້ອຍຄິດເບິ່ງ. ເຂົາຊິເວົ້າຫັ້ນນະ ຂ້ອຍກະເບິ່ງ. ເຮົານີ້ກະໂຕນີ້ລອຍຂຶ້ນເລີຍບໍ່? ແມ່ນ. ກະເດັນຂຶ້ນເທິງ ກະເດັນຂຶ້ນເທິງນີ້. ກະເດັນຂຶ້ນລົດອີ່ຫຍັງນະ ລົດນະ? ລົດເກັງ ເກັງຄັນສີຂາວ. ລົດເກັງ ໂອ້ ລົດເກັງຄັນສີຂາວ. ປາດໂທ້ ບໍ່ແມ່ນທາງເວົ້າເລີຍເດີພີ່ນ້ອງ ນ້ຳໜັກເພິ່ນນີ້ 73. 73 ລົດຊົນນີ້ຈົນກະເດັນ ວິດບໍ່ຫຼັງຄາລົດ? ວິດ. ປາດ ໄກມາ ໄກປະມານ ປະມານວ່າ 4-5 ເມັດ. ບໍ່ກວ່າ ບໍ່ກວ່າ ໄກ ໄກ ຂັບລົດນະ. ໂອ້ ບໍ່ແມ່ນວ່າລົດລາກໄປ ບໍ່ແມ່ນລາວເວົ້ານະ. ແລ້ວແບບຕຳຂຶ້ນຕຶ້ງ ແມ່ນເລີຍ ເຈົ້າລອຍຂຶ້ນ ແມ່ນ ລອຍຂຶ້ນ ລົດມັນກໍແລ່ນຜ່ານ ລົດເຈົ້າຈຶ່ງຕົກລົງມາແບບນີ້. ແມ່ນ. ໂອ້ ສະແດງວ່າລາວແລ່ນໄວເຕີບ. ໄວ. 80 ເຂົາ 80 ໂອ້ ປຶບ ອັນແນວນີ້. ໂອ້ ສົ່ງປຶບ ອັນຕາມຂ້ອຍຖາມລູກຊາຍກ່ອນນີ້ນະ. ໂດຍ. ສົ່ງປຶບແລ້ວ ມານີ້ເຂົ້າໂຮງບານ ເຂົ້າໂຮງບານແລ້ວ ເຂົາວ່າຕິດຕໍ່ຫາເຈ້ ເຂົາວ່າ ມານີ້ເຂົາລໍຮັບກັບອັນນາຍຈ້າງເດ້. ເອີ ໃຫ້ນາຍຈ້າງມາຮອງຮັບ. ເອີ ໃຫ້ນາຍຈ້າງມາຮອດ ມາເຊັນ. ໂອ້ ເຂົາວ່າຊິຜ່າໃຫ້ ເລື່ອງຜ່າຕອກຜ່າຕັດນີ້ ຄັນນາຍຈ້າງມາຊອກມາເຊັນ ເຮົາເຮັດໃຫ້ໄດ້. ໂອ້ ເຂົາວ່າຄັນນາຍຈ້າງບໍ່ມານີ້ ບໍ່ມີຜູ້ໃດຮັບຜິດຊອບ ເຂົາບໍ່ເຮັດ. ໃນໂຮງບານຫັ້ນນະ. ໂດຍ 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 ໂດຍ. ແນວນັ້ນ. ແລະເຈ້ມາບໍ່ບັດນີ້? ບໍ່ ບໍ່ ບໍ່. ເຈ້ກໍບໍ່ມາ. ໜ້ອຍດຽວກໍຍັງບໍ່ມາ. ໜ້ອຍໜຶ່ງກໍບໍ່ມາຢ້ຽມເລີຍ. ບໍ່. ລາວວ່າຄ່າຮັກສານີ້ເປັນແສນສອງແສນພຸ້ນໃດ໋ ລາວວ່າ. ລາວກໍບໍ່ໄດ້ເວົ້າວ່າ ອ້າວ ຄັນລາວວ່າເປັນອັນນີ້ ມາເຈົ້າກໍເປັນພໍ່ເປັນແມ່ ອອກກັນຜູ້ລະເຄິ່ງກໍໄດ້ບໍ່? ເຮົາກໍຢາກຮູ້ແນວນັ້ນ ແຕ່ເຂົາກໍບໍ່ມີຄຳຕອບແນວນັ້ນ. ເອີ ເຂົາກໍບໍ່ເວົ້າອີກແບບນັ້ນນະ. ມີແຕ່ວ່າສົ່ງກັບລາວຢ່າງດຽວ ລາວວ່າ. ໂອ້ ແນວນັ້ນ. ເປັນພໍ່ເປັນແມ່ກໍບໍ່ຈັກແນວຊິເວົ້າ. ພໍ່ແມ່ໄດ້ຍິນຂ່າວແບບນີ້ ຕອນລູກເກີດອຸບັດຕິເຫດນີ້ ແບບຫົວເຂົ່ານີ້ ຈັກຊິຮ້ອງຊິໄຫ້ເດ້ເນາະ ຜູ້ຢູ່ທາງບ້ານ. ເອີ້ນວ່າເສົາຫຼັກ ສ່ຳວ່າເສົາຫຼັກຂອງຄອບຄົວແຫຼະ ເພິ່ນກໍຫາງານຕະຫຼອດນະພີ່ນ້ອງ. ເອີ ຫາການຫາງານເພື່ອພໍ່ເພື່ອແມ່ຕະຫຼອດ. ໄດ້ຍິນລູກຊາຍເປັນຈັ່ງຊີ້ ໂອ້ ທາງເຮືອນນີ້ກໍນອນກໍບໍ່ຫຼັບພຸ້ນແລ້ວ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເດີ ຕອນແລງຕອນຄ່ຳ ຍາມແລງໆ ພໍດີມື້ນີ້ມາຫາເຮືອນຫຼານ ພໍ່ແມ່ພີ່ນ້ອງ ຫຼານບ່າວນົງນີ້ແຫຼະເນາະ ມາເບິ່ງອາການ ໄດ້ຍິນຂ່າວວ່າເກີດອຸບັດຕິເຫດຢູ່ທີ່ປະເທດໄທ ພໍ່ແມ່ພີ່ນ້ອງ ເຊິ່ງເພິ່ນກໍທຳງານຢູ່ພຸ້ນ ດ້ວຍຄວາມທຸກຍາກປາກໝອງນີ້ແຫຼະ ເພິ່ນກໍເລີຍທຳງານຢູ່ພຸ້ນ ພໍ່ແມ່ພີ່ນ້ອງ. ທຳງານໄດ້ກໍບໍ່ໄດ້ຫຼາຍປີດອກ ພໍ່ແມ່ພີ່ນ້ອງ ເພິ່ນເກີດອຸບັດຕິເຫດ ໂອ້ຍ ພໍ່ແມ່ພີ່ນ້ອງ ສິ່ງທີ່ບໍ່ຢາກໃຫ້ເກີດເນາະ ດ້ວຍເພິ່ນກໍໄປຫາເງິນຫາຄຳເພື່ອສ້າງຫຼັກປັກຖານ ສ້າງຄອບສ້າງຄົວ ພໍ່ແມ່ພີ່ນ້ອງ. ຄົນລາວສ່ວນຫຼາຍແຖວເຂດຊົນນະບົດ ຈະໃຊ້ແຮງເພື່ອແລກເງິນຢູ່ທີ່ປະເທດໄທສ່ວນຫຼາຍ ພໍ່ແມ່ພີ່ນ້ອງ ຜູ້ທີ່ກຳລັງຍັງມີນະ ພໍ່ແມ່ພີ່ນ້ອງ ສ່ວນຫຼາຍກໍຈັ່ງຊັ້ນເບິດ. ເພິ່ນເອົາຄອບເອົາຄົວໄປນຳ ພໍ່ແມ່ພີ່ນ້ອງເນາະ. ປາດໂທ້ ບັນຍາກາດນີ້ພໍດີເລີຍ ພໍ່ແມ່ພີ່ນ້ອງ ສຽງງົວສຽງຄວາຍ ຢູ່ຄອກ ຢູ່ໄຮ່ຢູ່ນາ ພໍດີ ພໍດີ ພໍ່ແມ່ພີ່ນ້ອງ. ປາດໂທ້ ບັນຍາກາດເນາະ ເປັນຈັ່ງໃດກໍຝາກເປັນກຳລັງໃຈເດີ ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈ. ດຽວໄປຟັງເຫດການເລື່ອງລາວທີ່ມັນເກີດຂຶ້ນກັບຫຼານບ່າວນົງເນາະ ລູກຂອງອັນນີ້ນະ ພໍ່ແມ່ພີ່ນ້ອງ ລູກຫຼານແບບໃກ້ໆກັນນີ້ແຫຼະ ພໍ່ແມ່ພີ່ນ້ອງ. ດຽວໄປຟັງເຫດການເລື່ອງລາວແບບ ປາດໂທ້ ຟັງແລ້ວເປັນແບບເປັນຕາຢ້ານເດ້ ພໍ່ແມ່ພີ່ນ້ອງ ຟັງທີ່ເຂົາເລົ່າມານະ ໄປຟັງນຳກັນ. ນີ້ບັນໄດເຮືອນເພິ່ນ ພໍ່ແມ່ພີ່ນ້ອງ. ເອີ ໂອ້ ພີ້ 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 ຢູ່ພີ້. ໂອ້ ສະບາຍດີ ສະບາຍດີ. ໂອ້ ເອີ ເຈົ້າ ໂອ້ ອັນນີ້ແຫຼະ ເຫດເລື່ອງລາວທີ່ເລົ່າມາເບື້ອງຕົ້ນນະ ມັນເກີດຂຶ້ນ. ອັນນີ້ເຮົາຍັງບໍ່ທັນຮູ້ລາຍລະອຽດ ເຮົາມາຖາມ ເລົ່າສູ່ຟັງແດ່ເດີວ່າເປັນຈັ່ງໃດ. ອັນນີ້ກໍບໍ່ຮູ້ລາຍລະອຽດຈັ່ງໃດເນາະ. ເລົ່າແມ່ເອີຍ ເປັນຈັ່ງໃດລາຍລະອຽດ? ເອົ້າ ກ່ອນອື່ນ ເຈົ້າຊື່ຫຍັງ? ຊື່ເກີງ. ຊື່ເກີງ ບອຍ ບອຍເນາະ. ແມ່ນ. ອໍ ອັນນີ້ຄືພໍ່ເພິ່ນບໍ່? ແມ່ນແຫຼະ. ໂດຍໆ ພໍ່ເພິ່ນ. ຊື່ເກີງ ອາຍຸຈັກປີເຈົ້າ? ປະມານ 23 22. ໂອ້ 23 22. ສ່ວນຫຼາຍ ອັນນັ້ນນະ ພໍ່ແມ່ພີ່ນ້ອງ ຄົນລາວວ່າຊັ້ນເຖາະ. ແມ່ນ. ອາຍຸສ່ຳນີ້ນັ້ນ ສ່ວນຫຼາຍນີ້ແລກແຮງຢູ່ທີ່ປະເທດໄທເນາະ ແຖວເຂດນອກ ສ່ວນຫຼາຍຈັ່ງຊັ້ນເບິດ. ກໍດ້ວຍຄວາມທຸກຍາກປາກໝອງນີ້ແຫຼະ ພໍ່ແມ່ພີ່ນ້ອງ. ຍາກທີ່ຈະມີໄວລຸ້ນແຖວບ້ານທີ່ເຂົາເຈົ້າຢູ່ ບາງຄົນເຂົາເຈົ້າໄປຫາເງິນຫາຄຳຢູ່ພຸ້ນເບິດ ວຽກໜັກວຽກເບົານະ ເຂົາເຈົ້າກໍສູ້ ພໍ່ແມ່ພີ່ນ້ອງ. ອັນນີ້ກໍຄືກັນ ພໍ່ແມ່ພີ່ນ້ອງ ເຂດນີ້ ເພິ່ນກະໄປທຳງານຢູ່ໄທ ແລ້ວກໍເລີຍເກີດອຸບັດຕິເຫດ. ດຽວເຮົາໄປຖາມລາຍລະອຽດ ເປັນຈັ່ງໃດຄືໄດ້ເກີດແບບນີ້ ເຈົ້າເຖົ້າແກ່ເພິ່ນກໍຮັບຜິດຊອບຢູ່ບໍ່? ດຽວຊິຖາມເດີ ພໍ່ແມ່ພີ່ນ້ອງເດີ ມາຟັງນຳກັນ. ເພິ່ນຮັບຜິດຊອບແດ່ບໍ່ ຫຼືຈັ່ງໃດເນາະ? ອັນນີ້ເຈົ້າທຳງານຢູ່ຈັງຫວັດຫຍັງ? ຈັນທະບູລີ. ປ້າ ຢູ່ຈັນທະບູລີ ຈັງຫວັດກຸງ. ອຳເພີບໍ່? ແມ່ນ. ອຳເພີກຸງ. ແມ່ນ. ອຳເພີກຸງ ຈັງຫວັດຈັນທະບູລີ. ອຳເພີກຸງ ຈັງຫວັດຈັນທະບູລີ ແຖວຊົນບູລີພຸ້ນເນາະ. ແມ່ນ. ໂອ້ ໄປທຳງານຢູ່ພຸ້ນໄດ້ຈັກປີແລ້ວ? ປະມານ 2 ເດືອນ 2 ເດືອນເຄິ່ງ. 2 ເດືອນເຄິ່ງ. ແມ່ນ. ໄປເຮັດງານຫຍັງລາວ? ໄປເຮັດງານຫຍັງນະ? ສວນທຸລຽນ. ສວນທຸລຽນ. ແມ່ນ. ໂອ້ ຕົ້ນກໍມີແຕ່ບັກສູງໆ ຂຶ້ນຕົ້ນໄມ້ສ່ຳກັບລິງພຸ້ນເດ້ເນາະ. ແມ່ນ. ຍ້ອນຢາກໄດ້ເງິນ. ຍ້ອນຢາກໄດ້ເງິນ ສູງສ່ຳໃດກໍຂຶ້ນ. ເພື່ອຊີວິດ. ເພື່ອຊີວິດຄອບຄົວ ກໍຊິສົ່ງເງິນສົ່ງຄຳໃຫ້ພໍ່ແມ່ນີ້ແລ້ວ. ກໍເບິ່ງເຮືອນຊານຫຼານແຟນເພິ່ນຢູ່ເພິ່ນເນາະ. ໂອ້ ແລ້ວມື້ເກີດເຫດນະ ເກີດເຫດຍ້ອນຫຍັງ? ມື້ນັ້ນພໍດີຊິອອກໄປເກັບໝາກກະຖິນ. ໂອ້ ໝາກອັນນີ້ບໍ່? ນີ້ບໍ່? ແມ່ນ. ຊິເຮືອນເຈ້. ໂດຍໆໆ ແລ້ວຈັ່ງໃດຕໍ່ບັດນີ້? ເກັບໝາກກະຖິນ ຊິເຂົ້າຊອຍນະ ແບບກະໄຕ່ຕະຫຼຽວປົກກະຕິຫັ້ນແຫຼະ. ລົດນະບໍ່? ແມ່ນ. ອໍ ລົດຈັກ ຂີ່ລົດຈັກ ແຕ່ເຂົ້າມາໄວປະມານ 80 ນີ້ແຫຼະ. ໂອ້ ເຂົ້າມາໄວພໍດີເຂົາຕຳໄປເລີຍ. ແບບວ່າເຈົ້າແລ່ນລົດມາປຶບເນາະ ຊ້າຍມືຫຼືຂວາມື? ຊ້າຍ ຊ້າຍມື. ແມ່ນ. ອໍ ເຈົ້າຊິລ້ຽວຂວາບໍ່? ແມ່ນ. ໂອ້ ຊິລ້ຽວຂວານີ້ ເຮົາຕ້ອງຢູ່ເລນກາງບໍ່ ແມ່ນບໍ່? ເພາະວ່າປະເທດໄທເນາະ ບ້ານເຮົາໄປຊ້າຍ ບ້ານເຮົາຕ້ອງໄປຂວາແມ່ນບໍ່? ຂ້ອຍໄປຊ້າຍ ຊິລ້ຽວຂວາ. ໂອ້ ມັນແລ່ນມາແຕ່ທາງໜ້າບໍ່ລົດ? ແມ່ນ ເຂົາລ້ຽວມາແຕ່ຊ້າຍ ປະເທດໄທ. ເຂົາລ້ຽວມາແຕ່ຊ້າຍ ທີ່ຕຳ. ແມ່ນ. ຊ້າຍມື ຊ້າຍ. ຊ້າຍ. ອັນນີ້ຂານີ້ເດ້ ພີ່ນ້ອງ. ໂອ້ ແບບຕອນນັ້ນຈຳເຫດການໄດ້ບໍ່? ໄດ້ເບິດທຸກຢ່າງ. ປາ ແບບຄືໄດ້ຍິນວ່າເຈົ້ານີ້ກະໂຕນີ້ລອຍຂຶ້ນເລີຍບໍ່? ແມ່ນ. ກະເດັນຂຶ້ນເທິງ ກະເດັນຂຶ້ນເທິງນີ້. ກະເດັນຂຶ້ນລົດອີ່ຫຍັງນະ ລົດນະ? ລົດເກັງ ເກັງຄັນສີຂາວ. ລົດເກັງ ໂອ້ ລົດເກັງຄັນສີຂາວ. ປາດໂທ້ ບໍ່ແມ່ນຕັ້ງເວົ້າເລີຍເດີພີ່ນ້ອງ ນ້ຳໜັກເພິ່ນນີ້ 73 73 ລົດຊົນນີ້ຈົນກະເດັນ ວິດບໍ່ຫຼັງຄາລົດ? ວິດ. ປາດ ໄກມາ ໄກ ປະມານວ່າ 4-5 ເມດ. ບໍ່ກວ່າ ໄກ ໄກ ຂັບລົດນະ. ໂອ້ ບໍ່ແມ່ນວ່າລົດລາກໄປ ບໍ່ແມ່ນລາວເວົ້ານະ ແລ້ວແບບຕຳຂຶ້ນຕຶ້ງ ແມ່ນ ເຈົ້າລອຍຂຶ້ນ ແມ່ນ ລອຍຂຶ້ນ ລົດມັນກໍແລ່ນຜ່ານ ລົດເຈົ້າຈຶ່ງຕົກລົງມາແບບນີ້. ໂອ້ ສະແດງວ່າລາວແລ່ນໄວເຕີບ ໄວ 80 ເຂົາ 80 ໂອ້ ໂອ້ ໄປພີ່ນ້ອງ ແລ້ວບັດນີ້ຈັ່ງໃດອັນນີ້? ອັນນີ້ກໍຫັກ ຫັກ. ແມ່ນ. ອໍ ອັນນີ້ກໍຫຍິບ 13 ເຂັມ. ຫົວເຂົ່ານີ້ຈົນໄດ້ຫຍິບ ຫຍິບໃນຫຍິບນອກ. ຫຍິບ ມັນຂາດຈົນສອງອັນນັ້ນເນາະ. ແມ່ນ ສອງຊັ້ນ. ສອງຊັ້ນແບບວ່າມັນຈີກອອກ. ຈີກອອກເລີຍ. ຫົວເຂົ່າເຂົາຫຍິບຢູ່ໃນນະຊັ້ນໜຶ່ງ ຢູ່ນອກຊັ້ນໜຶ່ງ ເປັນສອງຊັ້ນ. ໜັງຈີກ ຊີ້ນກະຈີກ. ແມ່ນ ແຕ່ໂຕນັ້ນໜັກທີ່ສຸດ. ຫັກເລີຍໂຕນີ້ນະ ທາງໃນນີ້ຫັກເລີຍ. ຫັກເລີຍ ຫັກເລີຍ. ໂອ້ ເປັນຄົນພິການ. ນີ້ໃບອີ ເຈົ້າຊາຍນິນທາເລີຍ. ກູກໍມັນເປັນແຜ່ນ ເປັນແຜ່ນຊີດີນະ. ໃຊ້ອອກໃຫ້ ເປັນແຜ່ນເລີຍ. ແມ່ນ. ແລ້ວບັດນີ້ກະດູກເຮົານີ້ເປັນຈັ່ງໃດ ແບບຫັກ? ໃຫ້ ອະທິບາຍດູວ່າມັນຊ້ອນກັນບໍ່ ຫຼືແບບຫັກມັນແຍກອອກຈາກກັນເລີຍບໍ່? ຍັງບໍ່ຮູ້ ເພາະວ່າມັນເປັນບິນ ເພາະວ່າມັນເປັນແຊັກ ບໍ່ຄືບ້ານເຮົາ. ເອົາອອກກໍເບິ່ງໝົດ. ໂອ້ ເປັນວິດີໂອບໍ່? ເປັນວິດີໂອນີ້ເດ້ແຜ່ນນີ້. ແຕ່ເຮົາເພິ່ນມັນບໍ່ມີວິດີໂອ. ເຂົາວ່າຄັນເຈົ້າ ເຂົາແນະນຳມາແຕ່ພຸ້ນ ເຂົາວ່າຄັນຊຸມເຈົ້າກໍຊິເບິ່ງນະ ແມ່ນເຈົ້າໃສ່ແຜ່ນຊີດີ ໃຫ້ສາຍໃຫ້ເບິ່ງຫັ້ນນະ. ມັນເປັນແຜ່ນຊີດີແມ່ນບໍ່? ແລ້ວເຮົາໃສ່ເປັນແຜ່ນ ແລ້ວເຮົາກໍສາຍ ເຮົາກໍເປີດເຮົາເບິ່ງ ເຂົາວ່າຄັນເຈົ້າເບິ່ງ. ອັນນີ້ຄືເອໂກຢູ່ໄທບໍ່? ຢູ່ໄທ. ໂອ້ ໝໍຢູ່ໄທ ພີ່ນ້ອງ ເອໂກຢູ່ໄທ ຕົວໜັງສືໄທບໍ່ເຈີເລີຍ. ຢູ່ໂຮງໝໍໃດນໍນີ້? ໂຮງພະຍາບານ ໂຮງພະຍາບານຄລຸງ ຄລຸງ ຄລຸງ ຄລຸງເນາະ ໂຮງພະຍາບານຄລຸງ ຈັງຫວັດຈັນທະບູລີ. ເຂົາໃຫ້ສາຍເບິ່ງໄວ້ ໃຫ້ເປີດໃນໂທລະທັດ ໃນຊີດີ ໃນຄອມພຸ້ນແຫຼະ ເວົ້າງ່າຍຊະ. ບ້ານເຮົາກໍບໍ່ມີຄອມ. ບ້ານບໍ່ນົງກໍຈັກຊິມີຄອມມາແຕ່ໃສ ໂທລະສັບໜ່ວຍດຽວກໍຍັງຄິດຍາກ ສັນຍານກໍຍັງຫາຍາກແລ້ວ. ວ້າໂຕ ແລ້ວບັດນີ້ຢູ່ພຸ້ນຈັກມື້ ຕອນມັນຊົນປຶບລົງມານີ້? ຊົນປຶບເຂົາກໍສົ່ງມາເລີຍ. ສົ່ງມາເລີຍ. ແມ່ນ ແບບເຂົາບໍ່ຮັບຜິດຊອບນະ. ສົ່ງປຶບອັນແນວນີ້. ໂອ້ ສົ່ງປຶບ ຕາມຂ້ອຍຖາມລູກຊາຍກ່ອນນີ້ນະ. ໂດຍ. ສົ່ງປຶບແລ້ວ ບາດນີ້ເຂົ້າໂຮງບານ ເຂົ້າໂຮງບານແລ້ວ ເຂົາວ່າຕິດຕໍ່ຫາເຈ້ ເຂົາວ່າ ບາດນີ້ເຂົາລໍຮັບກັບອັນນາຍຈ້າງເດ້. ໃຫ້ນາຍຈ້າງມາຮອງຮັບ. ໃຫ້ນາຍຈ້າງມາຮອດ ມາເຊັນ. ໂອ້ ເຂົາວ່າຊິຜ່າໃຫ້ ເລື່ອງຜ່າຕັດນີ້ ຄັນນາຍຈ້າງມາຊອກມາເຊັນ ເຮົາເຮັດໃຫ້ໄດ້. ໂອ້ ເພາະວ່າຄັນນາຍຈ້າງບໍ່ມານີ້ ບໍ່ມີຜູ້ໃດຮັບຜິດຊອບ ເຂົາບໍ່ເຮັດ. ໃນໂຮງບານຫັ້ນນະ. ໂດຍ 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 ໂດຍ. ແນວນັ້ນ. ແລະເຈ້ມາບໍ່ບັດນີ້? ບໍ່ ບໍ່ ບໍ່. ເຈ້ກໍບໍ່ມາ. ໜ້ອຍດຽວກໍຍັງບໍ່ມາ. ໜ້ອຍໜຶ່ງກໍບໍ່ມາຢ້ຽມເລີຍ. ບໍ່. ມີແຕ່ຄົນອະຫຍັງມານະ. ໝູ່ບໍ່? ລູກລ້ຽງລາວ ລູກລ້ຽງ. ໂອ້ ລູກລ້ຽງ ກໍຍັງບໍ່ມາເລີຍ ແບບບໍ່ສົນໃຈ. ທີ່ຈິງຕ້ອງມາຢ້ຽມແນ່ເນາະ. ຄູ່ກໍລະນີບໍ່ໄດ້ຊົດເຊີຍ? ບໍ່ ບໍ່. ວ້າ ຄູ່ກໍລະນີກໍບໍ່ມາ ແບບວ່າມາຢ້ຽມມາຢ້ຽມ ແບບວ່າເປັນຍັງໄງ ນ້ອງເປັນຍັງໄງ ອາການ ເຂົາກໍບໍ່ມາຖາມຫັ້ນນະ. ເຂົາແບບຢູ່ເສີຍ ຢູ່ເສີຍເລີຍ. ເຂົາປິດບັງອະໄລ ເຮົາກໍໄມ່ຮູ້ຫັ້ນນະ. ເຂົາເຮັດຫັ້ນນະ ແບບນັ້ນ. ທຳມະດາຜູ້ກໍລະນີນະ ກໍມີຫຍັງເຮົາກໍມາຄ່ອຍເວົ້າຄ່ອຍຈາກັນ ເນາະ ໃຄແນ່ອຸ່ນໃຈ. ແຕ່ນີ້ເຂົາເຮັດແບບນີ້ຫັ້ນນະ ແນວນັ້ນເຂົາເຮັດ ເຮັດສ່ຳກັບບໍ່ແມ່ນຄົນແບບນີ້ນະ. ປ້າ ແບບວ່າຊົນແລ້ວກໍພ້ອມທີ່ຈະໜີຄະດີເລີຍ. ແມ່ນ. ກັບເຈ້ກໍເຂົາບໍ່ສົນ ເຈ້ກໍໂພດເນາະ. ເຈ້ ນາຍຈ້າງ ນາຍຈ້າງເຂົາກໍບໍ່ສົນເດ້ ເຂົາກໍບໍ່ສົນ ແບບວ່າເຂົາຄິດວ່າເຮົາມາຄິດແຕ່ເຮົາຜູ້ດຽວ ແຕ່ເຂົາບໍ່ໄດ້ວ່າແຕ່ເຮົາຄິດ. ເຂົາຄິດວ່າເຂົາຊິຕາຍກໍຕາຍນະ ຄົນຕ່າງດ້າວເຂົາບໍ່ມີບັດ. ໂອ້ ຂ້ອຍຄິດເບິ່ງ ເຂົາຊິເວົ້າຫັ້ນນະ ຂ້ອຍກະເບິ່ງ ໃນຄວາມຄິດຂອງເຂົາຫັ້ນເນາະ ເຂົາຄິດ ອາດຈະຄິດແບບນັ້ນ. ເຂົາບໍ່ໄດ້ເວົ້າ ແຕ່ເຮົາຄິດເບິ່ງ ເຂົາກໍຊິຄິດຈັ່ງຊັ້ນເນາະ. ຕອນບໍ່ມີບັດກໍບອກແລ້ວວ່າບໍ່ມີບັດເດີ ມາໂລດ ມາໂລດ. ໂອ້ ພໍບັດສຸດທ້າຍເກີດມາບໍ່ຮັບຜິດຊອບ. ໂອ້ ມັນຍັງບໍ່ຮັບຜິດຊອບກໍສອງສາມມື້ກໍຍັງດີໃຈນີ້ ແບບຢາແບບແຜ່ນດຽວກໍຍັງບໍ່ມີ. ເວົ້າງ່າຍໆກໍ ແມ່ນ ບໍ່ໄດ້ຮອດໄປສົ່ງເຂົ້າຮອດກະຕິບໜຶ່ງເນາະ. ແມ່ນ. ໂອ້ຍ ບໍ່ມີຊັ້ນ. ປ້າ ໃຈດຳເລີຍເປັນນະ. ໂອ້ຍ ຂ້ອຍກໍໝົດຫຼາຍໝື່ນເຕີບແລ້ວນີ້ມາ. ເພິ່ນກໍຊິຢ້ານເປັນໂທດເປັນໂພຍບໍ່ ເພາະວ່າເພິ່ນຊິວ່າຮັບແຮງງານບໍ່ຖືກກົດໝາຍ ກໍຢ້ານຖືກໂທດໜັກກວ່າປົວບໍ່ຈັກ. ຈັ່ງວ່າ ເພາະວ່າຢ້ານເປັນແສນເດ້ ຄັນວ່າຖືກ. ແຕ່ວ່າມັນກໍ ຄັນຊິວ່າມັນອາດຊິມີທາງອອກຢູ່ດອກ. ສົມມຸດວ່າ ຄັນລາວ ມັນກໍຊິມີທາງ ເຈົ້າເອົາຄົນຕ່າງດ້າວເນາະ ແຕ່ລາວມາທຳອິດລາວກໍແຈ້ງແລ້ວເດ້ ລາວວ່າຂ້ອຍບໍ່ໄດ້ມີບັດ ບໍ່ມີບັດກໍມາ. ເຊິ່ງວ່າກັບເຮົາ ບໍ່ແມ່ນວ່າເຮົາຈະໄດ້ເງິນຢຽວຢອກຢຽວຢາເນາະ ເຮົາກໍເວົ້າກັນ ຂ້ອຍໄດ້ສ່ຳນັ້ນສ່ຳນີ້ໄດ້ບໍ່ ເຮົາກໍຈິດເຫັນໃຈເຂົາຄືກັນ ເຮົາກໍບໍ່ວ່າ ເນາະ ມັນເປັນອຸບັດຕິເຫດເດ້ ເຮົາກໍບໍ່ວ່າວ່າເຈດຕະນາເນາະ. ຄັນມັນເຮັດແບບນີ້ແລ້ວ ຖືວ່າມັນປົບຄະດີໄປນີ້ ຖືວ່າມັນແບບວ່າເປັນການເຈດຕະນາ ເນາະ ເຈດຕະນາໜີຄະດີ ເຈດຕະນາໜີຄວາມຜິດ. ບໍ່ຢາກຮັບຜິດຊອບ. ແບບວ່າເຈດຕະນາຄືຊິເອົາໃຫ້ມັນຕາຍ ແນວນັ້ນ. ຄັນວ່າມັນຊົນເປັນແລ້ວ ໂອ້ຍ ລາວເຂົ້າໂຮງບານ ຂ້ອຍກໍໄປຢ້ຽມລາວແດ່ ເຮົາກໍຄິດເຫັນເຂົາຢູ່ ເຮົາກໍບໍ່ວ່າຫຍັງ ເຮົາກໍທຸກຄືກັນ. ອັນນີ້ມີແຕ່ບອກຄຳດຽວ ສົ່ງກັບລາວ ສົ່ງກັບລາວ. ລາວໃຫ້ສົ່ງກັບລາວເລີຍ. ແບບສົ່ງໃຫ້ ແຄ່ບອກວ່າໃຫ້ສົ່ງກັບລາວ ໃຫ້ຮອດເລັວໆ. ມີແຕ່ຈີ້ນະວ່າສົ່ງກັບລາວ ສົ່ງກັບລາວ ບໍ່ໃຫ້ເຂົາຢູ່ ສົ່ງກັບລາວ ກັບລາວນີ້ ເວົ້າແຕ່ຄຳດຽວ ຄຳດຽວ. ຂ້ອຍເປັນຜູ້ໂທນີ້ ຂ້ອຍເປັນພໍ່ຜູ້ຄຸຍກັບ ເຈ້ນັ້ນບໍ່? ລູກລ້ຽງເຈ້. ລູກລ້ຽງເຈ້. ລາວກໍສັ່ງຜ່ານລູກລ້ຽງອີກ. ລູກລ້ຽງລາວເດ້ເປັນຜູ້ໄປຢ້ຽມບັກອັນນີ້ຢູ່ໂຮງບານ. ໂອ້ ລາວວ່າຄ່າຮັກສານີ້ເປັນແສນສອງແສນພຸ້ນໄດ໋ ລາວວ່າ. ລາວກໍບໍ່ໄດ້ເວົ້າວ່າ ອ້າວ ຄັນລາວວ່າເປັນອັນນີ້ ມາເຈົ້າກໍເປັນພໍ່ເປັນແມ່ ອອກກັນຜູ້ລະເຄິ່ງກໍໄດ້ບໍ່ ເຮົາກໍຢາກຮູ້ແນວນັ້ນ. ແຕ່ເຂົາກໍບໍ່ມີຄຳຕອບແນວນັ້ນ. ເຂົາກໍບໍ່ເວົ້າອີກແບບນັ້ນນະ ມີແຕ່ວ່າສົ່ງກັບລາວຢ່າງດຽວ ລາວວ່າ. ໂອ້ ແນວນັ້ນ. ປາດໂທ້ ແຖມຄູ່ກໍລະນີເພິ່ນກໍບໍ່ຮັບຜິດຊອບເນາະ. ແມ່ນ. ເຮົາຊິໄປແຈ້ງຕຳຫຼວດກໍບໍ່ໄດ້ບັດນີ້. ບໍ່ໄດ້. ແຕ່ທີ່ຈິງເຮົາກໍຍອມຮັບວ່າຜິດ ແຕ່ບໍ່ມີບັດ. ແຕ່ວ່າ ຍອມຮັບ ຄັນວ່າບໍ່ມີບັດແລ້ວ ມັນກໍຊິມີນ້ຳຈິດນ້ຳໃຈຢູ່ຕິເນາະ. ແມ່ນ ປົກກະຕິກໍຕ້ອງມາຢ້ຽມແນ່ເນາະ ເຖິງເຮົາບໍ່ມີບັດ. ມາຢ້ຽມມາຢາມ ມາຢາມມາຢ້ຽມ. ຄັນຊິວ່າໃຫ້ສົ່ງກັບລາວ ກໍເພິ່ນບໍ່ໄດ້ສົ່ງເງິນສົ່ງຄຳໃຫ້ບໍ່ ຈັກໝື່ນຈັກໃດ. ແຄ່ 13,000 13,000 ກໍຫັກເງິນຄ່າຂ້ອຍເຮັດງານ. ໂອ້ 13,000 ນີ້ກໍ ເຮັດງານ ບໍ່ແມ່ນວ່າເງິນກີບ ເງິນ 13,000 ນີ້ຄ່າແຮງໃນໂຕເລີຍ ໃນຫັ້ນເລີຍ. ແມ່ນ. ໂອ້ ເພາະວ່າເຮັດມາຫຼາຍເດືອນເຕີບເດ້ເນາະ. ເອົ້າ ຈັກວ່າມັນຊິເບິດເດືອນແລ້ວ. ເອົ້າ ອັນ 13,000 ນີ້ຄືຄ່າແຮງທີ່ເດືອນທີ່ຜ່ານມານີ້ກໍບໍ່ຈັກແບບນີ້ບໍ່ຈັກ. ເງິນ 13,000 ກໍເຂົາບອກຢູ່ເດ້ ເຂົາບອກວ່າຫັ້ນດີແລ້ວກໍກັບມາໃຊ້ໜີ້ນີ້ອີກເດ້. ຍັງຊິໃຫ້ໄປໃຊ້ໜີ້ອີກຢູ່. ໂອ້ ປົກກະຕິເງິນຊຸມເຈົ້ານີ້ຊິອອກວັນທີເທົ່າໃດ? ວັນທີ 31 ບໍ່? ວັນທີ 30 ວັນທີ 30 ນະ ມັນຕົກປະມານວ່າຈັກພັນ? ສອງ ໝື່ນ. ປະມານໝື່ນ ກວ່ານີ້ແຫຼະ. ໝື່ນກວ່າ. ສອງຜົວເມຍເດ້. ສອງຜົວເມຍ ໝື່ນກວ່າ ໝື່ນກວ່າ. 15,000 16,000. ມາໄລ່ລວມມາສະເລ່ຍກັບວ່າ ຈີ່ວ່າ ອັນນັ້ນ ຈ້າງໃຫ້ຄ່າລົດເນາະ ຈ້າງລົດໂຮງບານໃຫ້ມາສົ່ງ 13 ສະແດງວ່າຊ້ຳເງິນພວກແຮງງານຢູ່ແລ້ວ. ແມ່ນເງິນເຂົາຊ່ວຍເຫຼືອເຈົ້າ. ເອົາເງິນ ແມ່ນ ເຂົ້າອັນນັ້ນ ເຂົ້າໂຮງບານນະກໍ 6,000 ບໍ່ 6,000 ເທົ່າໃດ 6,000 ປາຍໆ ນີ້ແຫຼະ. ຄ່າເຂົ້າໂຮງບານນະບໍ່? ເຂົ້າໂຮງບານນະ. ຄ່າຮັກສາ. ຄ່າຮັກສາແພດໝໍຫັ້ນເດ້. ຢູ່ໂຮງໝໍໄທເຂົາກໍມີແຕ່ເອັກຊະເຣເບິ່ງໃຫ້ຊື່ໆ. ແລ້ວກໍ ເຂົາຕ້ອງການແຄ່ເຖົ້າແກ່ເຊັນ ເຖົ້າແກ່ເຊັນກໍເຂົາບໍ່ມີບັນຫາ ເຂົາບອກ. ໂອ້ ເຖົ້າແກ່ກໍບໍ່ໄດ້ເຊັນໃຫ້ເພິ່ນເນາະ. ຂ້ອຍນີ້ກໍຊິຂໍໃຫ້ທາງ FC ແລະຊ່ວຍເຫຼືອຊິໄດ້. ໂດຍ ພໍ່ແມ່ກໍບໍ່ມີຄືກັນເນາະ ແຕ່ວ່າຄັນວ່າຄ່າຜ່າຕອກຜ່າຕັດເສີມ ໄປໃສ່ຫຼອກໃສ່ເຫຼັກນີ້ ຮູ້ບໍ່ລາຄາເທົ່າໃດ? ກໍບໍ່ຮູ້ນະ. ໂອ້ ບໍ່ຮູ້. ໄປເມືອງບໍ່ມີເງິນຫັ້ນ ບໍ່ໄດ້ໄປຮອດໃນເມືອງເນາະ. ແມ່ນ. ມາມື້ນັ້ນບໍ່ມີເງິນ ສົ່ງມາແຕ່ພຸ້ນນະ. ບ່ອນອັນນັ້ນລົດອັນນັ້ນເຂົາວ່າ ເຂົາມາແຂວງນະ ຂ້ອຍກໍບໍ່ກ້າເຂົ້າ ບໍ່ມີເງິນເດ້. ເຂົາກໍ ຄັນເຂົ້າ ແສນໜຶ່ງສອງແສນກີບ ເຮົາກໍບໍ່ກ້າເຂົ້າບັດນີ້. ຄັນເຂົ້າກໍຄືມັນຕ້ອງມີຕຽມພ້ອມເນາະ. ແຕ່ວ່າເຂົ້າຫ້ອງຜ່າຕັດນີ້ກໍເຫຼັກລະ ອັນນັ້ນ ສະວ່າດາມເຫຼັກດາມລານີ້ ເຮົາປະມານວ່າມັນຊິຢູ່ລະດັບເປັນຫຼັກໝື່ນເລີຍເນາະ ເຮົາບໍ່ກົວໄດ໋. ແຕ່ເຮົາບໍ່ເຄີຍເຂົ້າຈັກເທື່ອ ເຮົາຢ້ານ ເຮົາບໍ່ມີເງິນເດ້. ເຮົາກໍວ່າຄັນມີເງິນກໍເຮົາກໍຊິເຂົ້າແບບນັ້ນ ແຕ່ບໍ່ມີເງິນເຮົາກໍເມືອປົວໝໍລາວເອົານະ. ເອົາແຕ່ປົວໝໍລາວກໍໝົດຫຼາຍເຕີບ. ເປົ່າອັນນີ້ບໍ່? 30,000 ປາຍແລ້ວ ໄລ່ໄປໄລ່ມາ ໂອ້ ໝົດປານນັ້ນແລ້ວ. ພວກເປົ່າພວກຢາສະໝຸນໄພຕົ້ມກິນນີ້ບໍ່? ເອົາຢາຢູ່ຫັ້ນ ເອົາຢາຢູ່ນີ້ ເຮົາກໍເອົາຢູ່ດີເດ້ເນາະ. ຕອນນີ້ອາໄສແຕ່ວ່າເປົ່າເນາະ. ເປົ່າ. ໂອ້ ໂຕ ໄປເປັນຫຍັງເອີຍ ຄັນວ່າໄປດາມເຫຼັກເນາະ ເຂົາວ່າເນາະ. ຄັນຢູ່ລາວກໍຊິມີຢູ່ຕິ ແຕ່ວ່າມັນກໍ ມັນຂາດເລື່ອງເງິນໂລດ. ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງເພິ່ນກໍບໍ່ມີ ນ້ອງເພິ່ນກໍຫາກໍຊິໄປທຳງານ ເງິນກໍຊິໄດ້ເບິດໄປໃນໂຕເລີຍນະ. ເບິດເລີຍ ບໍ່ໄດ້ຄ່າ ຄ່າຢູ່ຄ່າຢາຄ່າມາ ພໍດີເບິດ. ວ່າຍ່າງບໍ່ໄດ້ເລີຍຊະເນາະ. ບໍ່ໄດ້ ລຸກກໍບໍ່ໄດ້ ລຸກກໍບໍ່ໄດ້. ເອົາ ເວົ້າຂໍອະນຸຍາດນຳໃນ FC ຊິລາວໄປໄຖໜັກໄຖເບົາກໍຂ້ອຍເປັນຜູ້ພໍ່ໄປ ໂອ້ ຈູງໃຫ້ລາວໄປຖ່າຍຢູ່ພຸ້ນ ແລ້ວກໍຊິມາຫາລາວມານອນທາງນີ້. ຈູງກໍໄປຈູງກໍມານະ. ອັນນີ້ຄືລູກຊາຍກົກນະ ພໍ່ແມ່ພີ່ນ້ອງ ລູກຊາຍກົກຂອງເພິ່ນ. ໂອ້ ໂຕ ລຳບາກພໍ່ແມ່ເລີຍ ພໍ່ແມ່ພີ່ນ້ອງ. ຈັ່ງໃດກໍມີຜູ້ໃດຢາກໃຫ້ມັນເປັນດອກ ແຕ່ວ່າມັນກໍເປັນໄປແລ້ວນະພີ່ນ້ອງ. ບໍ່ໄດ້ກໍຢາກໃຫ້ມັນຈົບ ຢາກໃຫ້ມັນງາມ ໃຫ້ມັນເປັນ ແລ້ວກໍ ຍອມຮັບວ່າເຂົາກໍສູ້ຊີວິດມາ ແຕ່ວ່າມັນກໍເປັນໄປແລ້ວພີ່ນ້ອງ. ມື້ນີ້ກໍເລີຍ ບ່າວນ້ອງກໍມາຢ້ຽມຢາມຖາມຂ່າວ ຕາມໄດ້ເຫັນໄດ້ຟັງເຫດການຂຶ້ນວ່າ ໂອ້ ມີຫຼານເກີດອຸບັດຕິເຫດຢູ່ປະເທດໄທ ບໍ່ມີຄ່າຢົງຄ່າຢາ ຄ່າໄປເສີມເຫຼັກ ໄປດາມເຫຼັກເຂົາວ່າເນາະ. ເພາະວ່າຈັ່ງໃດມັນກໍຢາກຍ່າງໄດ້ນັ້ນແຫຼະ ພີ່ນ້ອງ ເພິ່ນກໍຢາກຍ່າງໄດ້ ຢ່າງໜ້ອຍກໍບໍ່ຮູ້ວ່າຄັນໃສ່ເຫຼັກມັນອາດຈະດີຫຼາຍກວ່າເກົ່າ. ເຮົາບໍ່ຮູ້ ຍັງບໍ່ຮູ້. ທຳການທຳງານມັນກໍຊິໄດ້ຢູ່ ແຕ່ວ່າຄັນເປັນແບບນີ້ເພິ່ນກໍ ປາດໂທ້ ກໍຊິຍ່າງບໍ່ໄດ້ເລີຍ. ບໍ່ຮູ້ວ່າເປົ່ານີ້ມັນຊິລອຍຫຼືບໍ່ກໍບໍ່ຮູ້ຄືກັນນະນະ. ເຈົ້າ ຢ້ານມັນຍົກນອກຍົກໜັກບໍ່ໄດ້ ກະໂດດໂດດເຕັ້ນບໍ່ໄດ້. ແລະໄປພີ່ນ້ອງ ປາດໂທ້ ເອົາ ນີ້ກໍເລີຍມາຖາມຂ່າວໆແຫຼະໄປພີ່ນ້ອງ. ເປັນຈັ່ງໃດ ຖ້າເຫັນອົກເຫັນໃຈເນາະ ຄັນວ່າຢາກຊ່ອຍເຫຼືອກະຕິດຕໍ່ມາໄດ້ ພໍ່ແມ່ພີ່ນ້ອງ ທາງຊ່ອງທາງຢູທູບນີ້ແຫຼະ. ອັນນີ້ຊິເອົາລົງທາງຢູທູບ ຖ້າຜູ້ໃດເຫັນເກີດອຸບັດຕິເຫດຢູ່ປະເທດໄທ ຈັ່ງໃດວ່າ ໂອ້ຍ ນັ້ນແຫຼະ ໄປທຳງານຢູ່ໄກແທ້ ກະຊິວ່າຈັ່ງນັ້ນແຫຼະ ແຖວເຂດຊົນນະບົດນີ້ ມັນສ່ວນຫຼາຍເຂົາກະອາໄສຢູ່ພຸ້ນ ເຮົາບໍ່ມີຄວາມຮູ້ຄວາມສາມາດ ກະອາໄສແຮງ ເອົາແຮງໄປແລກເງິນຢູ່ທາງພຸ້ນເນາະ. ໄປເປັນລູກຈ້າງເຂົາ ໄປເປັນລູກຈ້າງເຂົາ ເຮົາກະບໍ່ມີຄວາມຮູ້ຄວາມອີ່ຫຍັງເນາະ. ແມ່ນ. ເຂົາເຈົ້າມີຄວາມຮູ້ ເຂົາເຈົ້າກະເຂົ້າໃນເມືອງຢູ່ລາວກະມີ ແຕ່ເຮົາບໍ່ມີຄວາມຮູ້ເດ້. ຢ່າງໜ້ອຍເຮົາກະບໍ່ໄດ້ໄປດົນ ໄປບໍ່ດົນເຮົາກະໄດ້ເງິນ. ຄັນໄປຢູ່ໄທຫັ້ນນະ ນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່ານ້ຳຈິດນ້ຳໃຈເຖົ້າແກ່ເນາະ ເຈ້ເພິ່ນກະຄືວ່າໃຈດຳແຮງເດ້. ໃຈດຳ ກາຍວ່າໃຈດຳ. ໜຶ່ງແລ້ວເນາະ ເປັນເຖົ້າເຈ້ ສອງກັບຄູ່ກໍລະນີ ເນາະ ໃຈດຳ ບໍ່ມາຢ້ຽມຢາມ. ເຂົາໃຈດຳເບິດ. ເຮົາກະເປັນພໍ່ເປັນແມ່ກະບໍ່ຈັກແນວຊິເວົ້າ. ພໍ່ແມ່ໄດ້ຍິນຂ່າວແບບນີ້ ຕອນລູກເກີດອຸບັດຕິເຫດນີ້ ແບບຫົວເຂົ່ານີ້ ຈັກຊິຮ້ອງຊິໄຫ້ເດ້ເນາະ ຜູ້ຢູ່ທາງບ້ານ. ເພິ່ນວ່າເສົາຫຼັກ ສ່ຳວ່າເສົາຫຼັກຂອງຄອບຄົວແຫຼະ ເພິ່ນກະຫາງານຕະຫຼອດ ແມ່ນພີ່ນ້ອງ. ຫາການຫາງານເພື່ອພໍ່ເພື່ອແມ່ຕະຫຼອດ. ໄດ້ຍິນລູກຊາຍເປັນຈັ່ງຊີ້ ໂອ້ ທາງເຮືອນນີ້ກະນອນກະບໍ່ຫຼັບພຸ້ນແລ້ວ ພີ່ນ້ອງເອີຍ. ເພິ່ນກະຊິໄດ້ນັ່ງແບບນີ້ຕະຫຼອດເດ້ເນາະ. ແມ່ນ. ຕະຫຼອດເລີຍ ລຸກ ໂອ້ຍ ຍ່າງກະຍ່າງບໍ່ໄດ້. ລຸກກະລຸກບໍ່ໄດ້ ຍ່າງກະຍ່າງບໍ່ໄດ້ ແຕ່ວ່າປະສາດນີ້ກະຍັງ ຍັງໄດ້ຢູ່ເນາະ ຍັງຕີງໄດ້ຢູ່ ພີ່ນ້ອງ. ໃຄແຕ່ວ່າ ບໍ່ແມ່ນຕ້ອງເວົ້າ ຄັນເອັນມັນຂາດນີ້ແຮງແບບ ໂອ້ ຄັນເອັນຂາດນີ້ຖືວ່າແຮງເອົາບໍ່ໄດ້ ເນາະ. ອັນນີ້ກະຄ້າຍວ່າແຕ່ມັນຫັກຕົວນີ້ ເອັນກະ ຍັງຄ້າຍໆວ່າກະດູກມັນຫັກປົກ ມັນອາດຈະເຄື່ອນ. ແມ່ນ. ມັນ ເຄື່ອນ ຢາກໄດ້ໄມ້ຄັນເຖົ້າສັກໄວ້ກະຍັງບໍ່ມີເງິນຊື້. ໂອ້ ຄິດວ່າຄັນມັນໄດ້ໄມ້ຄັນເຖົ້ານີ້ ມັນຊິຍ່າງໄດ້ ມັນຊິບໍ່ເຄື່ອນບໍ່ຕົວນັ້ນ? ນັ້ນແຫຼະຈັ່ງວ່າ ໄປຍ່າງເດ້ ໂອ້ ໂອ້ ຢ້ານຄືກັນເດ້ ກຳລັງຊິເປົ່າຈອດນີ້ ຈັກໜ້ອຍຫຼຸດອີກບໍ່? ນີ້ແຫຼະ ພໍ່ແມ່ພີ່ນ້ອງ ເອົ້າ ເຫດການເລື່ອງລາວອັນນີ້ມາເລົ່າສູ່ພໍ່ແມ່ພີ່ນ້ອງຟັງເດີ ບໍ່ແມ່ນວ່າຊິໂຈມຕີປະເທດໄທເນາະ. ແມ່ນ ເຖົ້າແກ່ ແມ່ນ ເຈ້ ຜູ້ດີກະດີເນາະ ແມ່ນແຫຼະ ຜູ້ບໍ່ດີກະມີ ພໍ່ແມ່ພີ່ນ້ອງ ມັນກະປະປົນກັນໄປ ມັນກະມີຫຼາຍຄົນຫຼາຍແບບເນາະ. ເຈົ້າ ເຈົ້າ ແມ່ນແຫຼະ. ບໍ່ວ່າບາງຄົນກະບໍ່ມີບັດ ເຂົາກະດູແລຈົນສຸດກົກສຸດປາຍເດ້ ບາງຄົນກະ ແມ່ນແຫຼະ ຄວາມຮັບຜິດຊອບມະນຸດນຳກັນເຂົາກະມີ ແຕ່ບາງຄົນມັນເຫັນແກ່ໂຕກະບໍ່ມີ. ແມ່ນ. ແບບນີ້ແຫຼະນີ້ ຮອດເງິນຄຳດຳແກ້ວສົ່ງມາແຄ່ຄ່າລົດຄ່າລາງ ຮອດຊິບໍ່ກຸ້ມຊ້ຳນະ. ກະບໍ່ກຸ້ມ. ມາແຕ່ບ້ານຂ້ອຍກະໄດ້ເສຍເງິນລະ 7,000 ປາຍພຸ້ນ. ໂອ້ ຕອນມຸກພຸ້ນ ໂອ້ 7,500 ແລ້ວກະຢືມເປັນໜີ້ ເປັນໜີ້ເອື້ອຍນ້ອງ. ເປັນໜີ້ເປັນສິນອ້າຍເອື້ອຍນ້ອງເນາະ. ນີ້ແຫຼະ ພີ່ນ້ອງ ມັນກະບໍ່ສະເໝີໄປເດີ. ອັນນີ້ບ່າວນົງກະບໍ່ໄດ້ມາໂຈມຕີວ່າຄົນໄທບໍ່ໄດ້ດີສະເໝີໄປ ມັນກະມີຜູ້ດີຫຼາຍ. ແຕ່ເຮົາໂຊກຮ້າຍທີ່ໄປພໍ້ຜູ້ບໍ່ດີເນາະ. ແມ່ນ. ຜູ້ດີກະມີຫຼາຍຢູ່ ໃຫ້ພີ່ນ້ອງ ແຕ່ວ່າຄຳວ່ານ້ຳຈິດນ້ຳໃຈມະນຸດນຳກັນກະຄວນຢຽວຢາດູແລແດ່ ເຫັນວ່າກະໄດ້ເນາະ. ຢ່າງໜ້ອຍກະ ຄັນວ່າ ເອົ້າ 3-4 ໝື່ນກະຍັງວ່າໄຄເນາະ. ເຈົ້າ ໂດຍ ບໍ່ເຖິງຂັ້ນວ່າຊິຫຼຸບທຶນຢູ່ຕິ ຂາຍທຸລຽນແຕ່ລະປີກະໄດ້ຫຼາຍຢູ່. ແຕ່ວ່າສ່ຳນັ້ນກະ ທັງພໍ່ທັງແມ່ກະດີໃຈນະ ມາວ່າດອກ. ສ່ຳນັ້ນກະດີໃຈ ສາທຸ ອັນສ່ຳນັ້ນ ອັນນີ້ບໍ່ໄດ້ເຮົາພໍກີບ ໂອ້ ທໍລະມານ. ເຮົາພັດເຈັບ ພັດຂາກະຫັກ ຊິເຮັດຫຍັງກະບໍ່ໄດ້ ລຳບາກ. ຄືວ່າແຫຼະເນາະ ໄປພຸ້ນກະໄປຫາເງິນຫາຄຳ ຍັງມີຫັ້ນແຫຼະ ເປັນໄປມາ ທາງນັ້ນເຂົາກະບໍ່ຮັບຜິດຊອບ ທາງກໍລະນີກະບໍ່ຮັບຜິດຊອບ. ໂອ້ຍ ຊິໄດ້ເດ້ລູກເອີຍ ວ່າມາບ້ານກະມາແລ້ວວ່າ. ຄືວ່າແຫຼະເນາະ. ຄັນຊິວ່າເອົາຜິດທາງເພິ່ນກະ ໂອ້ ຄິດຍາກຕິເລື່ອງເອກະສານ. ຍາກໂຕນີ້ແຫຼະ ເອກະສານ. ຄັນຊິໃຫ້ເຈ້ຮັບຜິດຊອບຫຼາຍ ເຈ້ກະຄິດຢູ່ເດ້. ຢ້ານເຈ້ຄິດວ່າ ໂອ້ ຄັນຮັບຜິດຊອບຜູ້ນີ້ກະ ເຮົາຄືຊິ ຊິໜັກ. ຄືຊິໜັກຢູ່ເດ້ ອັນນະ. ຄິດອີກມຸມມອງຂອງເຈ້ເນາະ. ກະຄິດສອງແບບສອງມຸມຊະ ເຮົາກະໄດ້. ເຮົາກະຖືວ່າ ຈັ່ງໃດກະຂໍໃຫ້ມັນ ຊ່ວງເຊົ້າຈອດໄວໆ ພໍ່ແມ່ພີ່ນ້ອງ. ເພິ່ນກໍອາໄສໝໍເປົ່າ ໝໍຫຼວງ ໝໍບ້ານເຮົາບໍ່ເປົ່າ. ແມ່ນ. ເຂົາເຈົ້າມາເປົ່າຢູ່ພີ້ເນາະ. ແມ່ນ ມາຄູ່ມື້. ໂອ້ ໂດຍໆໆ ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຈົບພຽງເທົ່ານີ້ກ່ອນ. ມາຖາມຂ່າວຄາວ ຖ້າຜູ້ໃດຢາກຊ່ອຍເຫຼືອເພິ່ນກໍສາມາດຕິດຕໍ່ໄດ້ເດີ ພໍ່ແມ່ພີ່ນ້ອງ. ອັນນີ້ກໍບໍ່ໄດ້ວ່າ ບາງເທື່ອມາຖ່າຍຊື່ໆເດ້ ບໍ່ໄດ້ວ່າມາຖ່າຍແລ້ວອາດຊິມີຜູ້ໃຈບຸນມາຊ່ອຍ ກໍບໍ່ໄດ້ເຖິງຂັ້ນນັ້ນເດີ. ສາທຸ ສາທຸ. ອັນນີ້ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ ເທື່ອເພິ່ນມີຄວາມເມດຕາ ລິຕົນສົງສານຄອບຄົວເຮົາເນາະ. ສາທຸ. ບາງເທື່ອເພິ່ນອາດຈະຊ່ອຍເຫຼືອ ອັນນີ້ກໍເປັນໄປໄດ້. ບາງເທື່ອເພິ່ນອາດຈະ ເພິ່ນກໍບໍ່ມີຄືກັນ ກໍມີ. ແມ່ນ. ເພິ່ນອາດຈະບໍ່ຕິເນາະ. ເອົາ ໃຫ້ພີ່ນ້ອງຈົບ. ສາທຸ. ຂອບອົກຂອບໃຈທີ່ຮັບຊົມເດີ ໃຫ້ພີ່ນ້ອງໃຫ້ກຳລັງໃຈນ້ອງເກິ່ງ. ເພິ່ນກໍຖືວ່າເປັນຜູ້ປ່ວຍຕິດຕຽງ ສ່ຳວ່າຕິດຕຽງແຫຼະເນາະ. ແມ່ນ. ລຸກບໍ່ໄດ້ ຍ່າງບໍ່ໄດ້ ເຖິງຂັ້ນຈົມຂີ້ຈົມຍ່ຽວພຸ້ນໃດ໋ ພໍ່ແມ່ພີ່ນ້ອງເອີຍ. ຂອບອົກຂອບໃຈທີ່ຮັບຊົມ.